ໂອ້ ດອກໄມ້ງາມເລີຍເນາະ ຢູ່ລິມທາງ ລິມງື່ມ. ບັນຍາກາດສະຖານະການຂອງສາຍນ້ຳງື່ມພີ່ນ້ອງ ເທື່ອນີ້ຮູ້ສຶກວ່າຈະຮຸນແຮງກວ່າທຸກເທື່ອ. ຄິດວ່າໜ້າຈະເປັນເທື່ອທີຫ້າ ເທື່ອນີ້ນະ ສຳລັບນ້ຳງື່ມຂຶ້ນມາ. ໂອ້ ດອກໄມ້ເພິ່ນສວຍງາມເວີຍ ສີມ່ວງ. ຕິດຕາມ ແລະ ອັບເດດສະຖານະການຂອງສາຍນ້ຳງື່ມພີ່ນ້ອງ. ໂອ້ ຖືວ່າແຮງກວ່າທຸກເທື່ອ ເທື່ອນີ້ນະ. ປາດໂທ້ ປາດໂທ້ ປາດ ເບິ່ງໄໝ ຫຼັງຄາຂອງຕູບເຂົ້າປຸ້ນແກ້ວຄິງ ມິດເລີຍ. ໂອ້ ທາງດ້ານລຸ່ມຖືວ່າມິດເລີຍ. ດຽວເຮົາຈັ່ງອ້ອມໄປເບິ່ງທາງດ້ານນັ້ນອີກທີໜຶ່ງ. ສຳລັບເຄື່ອງສິ່ງຂອງເພິ່ນກະຮູ້ສຶກວ່າເພິ່ນກະຈະຍ້າຍຂຶ້ນທີ່ສູງໄວ້ເປັນທີ່ລຽບຮ້ອຍແລ້ວເນາະ ພາຍໃນ. ເບິ່ງແມ ລະດັບນ້ຳນະພີ່ນ້ອງເອີຍ ໃກ້ຈະເຖິງພື້ນຂອງຊັ້ນລຸ່ມຂອງໃຕ້ຂົວນີ້ລະ ຈຸດໆນີ້ນີ້ນະ. ກະສັງເກດເບິ່ງທ້ອງຂົວພີ່ນ້ອງ ກະຍັງເຫຼືອບໍ່ຫຼາຍພໍເທົ່າໃດເດ້. ຖ້າຫາກວ່ານ້ຳຍັງຂຶ້ນມາອີກນີ້ ກະໜ້າເປັນຫ່ວງຢູ່ເດ້ນີ້ ຕ້ອງໄດ້ເຝົ້າລະວັງ. ຢູ່ທາງຟາກບ້ານໄຮ່ຫັ້ນກະຄືກັນພີ່ນ້ອງ. ໂອ້ ດຽວເຮົາຈັ່ງໄປຕິດຕາມເບິ່ງແຕ່ລະຈຸດແຕ່ລະຈຸດ ວ່າຄວາມຮຸນແຮງໃນເທື່ອນີ້ນີ້ຫຼາຍສ່ຳໃດ. ຈຸດນີ້ກະເບິ່ງແມ ເຄື່ອງຂອງ ຕູ້ເຢັນ ຕູ້ແຊ່ ເພິ່ນລຳລຽງຂຶ້ນມາໄວ້ຈຸດນີ້ສາກ່ອນເນາະ. ກາງຄ່ຳກາງຄືນເພິ່ນກະມີຜູ້ຄອຍເວນຍາມ. ເອີຍ ຕົ້ນດອກໄມ້ ກະຖາງດອກໄມ້ ເອົາຂຶ້ນມາບໍ່ທັນ ໄດ້ສ່ຳນີ້. ຄັບ ມື້ນີ້ກະວັນທີ 2 ຕອນເຊົ້າພີ່ນ້ອງ ຄລິບນີ້ເນາະ ວັນທີ 2 ຕອນເຊົ້າຂອງເດືອນຕຸລາ ປີ 2025 ມາຕິດຕາມ ແລະ ອັບເດດສະຖານະການຂອງນ້ຳໃນປັດຈຸບັນ ໃນຫຼາຍໆຈຸດ. ເທື່ອນີ້ເປັນເທື່ອທີຫ້າ ຈະຮຸນແຮງກວ່າທຸກເທື່ອ ແຕ່ກະຍັງບໍ່ແນ່ໃຈວ່ານ້ຳນີ້ຈະຂຶ້ນເພີ່ມອີກ ຫຼື ຈະລົດລົງ. ເຮົາຈະເຝົ້າລະວັງ ແລະ ຕິດຕາມອັບເດດໃຫ້ທຸກທ່ານໄດ້ຮັບຮູ້ອີກທີໜຶ່ງພີ່ນ້ອງ ສຳລັບສະຖານະການລຸ່ມສາຍນ້ຳງື່ມ. ເມື່ອກ່ອນນີ້ກໍສູງໆເດ້ຈຸດນີ້ ຂະໜາດເຮືອນຫຼັງນີ້ກໍຍັງໃກ້ຈະເຖິງແລ້ວ. ກໍໜ້າເຫັນໃຈພີ່ນ້ອງເອີຍ ສູ້ໆ ແລະ ອົດທົນໄປນຳກັນ. ຂໍໃຫ້ຜ່ານພົ້ນວິກິດສະຖານະການຂອງນ້ຳຂຶ້ນນີ້ ຜ່ານພົ້ນໄປໄວໆ. ປາດຕິໂທ ຈຸດນີ້ກໍຄືກັນພີ່ນ້ອງເອີຍ. ອໍ ຂາວອາກລາກເລີຍ ເປັນດິນຈັດສັນ ເພິ່ນກຳລັງເອົາເສົາໄຟ ຫຼັກໄຟມາຕັ້ງໄວ້ເນາະ ຈະລໍຈະແດ່ຢູ່ ແຕ່ວ່ານ້ຳງື່ມສະພັດດັນຂຶ້ນມາ ທັງນ້ຳຂຸ້ນນ້ຳເຄັມ. ໂອ້ ຖືວ່າຮຸນແຮງ ນ້ຳໃນຄັ້ງນີ້ເນາະ. ຈຸດນີ້ກໍອີກຈຸດໜຶ່ງນະພີ່ນ້ອງ ບ້ານເຮືອນປະຊາຊົນທີ່ຢູ່ລິມລຽບ ໂຕນີ້ຈະເປັນນ້ຳໂຄນເນາະ ນ້ຳໂຄນນ້ຳເຄັມ. ເຮືອນປະຊາຊົນເພິ່ນກໍເລີ່ມຖືກຜົນກະທົບມາບໍ່ໜ້ອຍແລ້ວເດ້ນີ້. ສັງເກດເຫັນໜ້າບ້ານໜ້າເຮືອນເພິ່ນກໍເຕັມ. ຖ້າຫາກວ່ານ້ຳເພີ່ມລະດັບຂຶ້ນມາອີກນີ້ ກໍຕ້ອງໄດ້ກຽມຍ້າຍເຄື່ອງຍ້າຍຂອງອີກແລ້ວເນາະ. ອັນນີ້ກໍແມ່ນສະພານຂົວຂ້າມນ້ຳໂຄນ ທີ່ວ່າຂ້າມໄປຫາບ້ານເວີນຄຳຫັ້ນເອງເນາະ ຈາກທ່າສະຫວ່າງເວີນຄຳ. ງົວຄວາຍເພິ່ນກໍເອົາໄວ້ ເອົາຂຶ້ນທີ່ສູງໄວ້ແດ່ແລ້ວເດ້ນີ້. ອັນເດ ໂຕງົວເພິ່ນກໍໄດ້. ເບິ່ງຄວາມເສຍຫາຍຈາກໄພນ້ຳຖ້ວມພີ່ນ້ອງ. ເຄິ່ງເຮືອນລະ ສຳລັບເຮືອນຫຼັງນີ້ນະ. ຂົວຂ້າມໄປຫາໂຮງຮຽນຕຳຫຼວດເວີນຄຳ. ຈຸດນີ້ກໍອີກຈຸດໜຶ່ງພີ່ນ້ອງເອີຍ ຢູ່ເຂດ ຂຶ້ນຢູ່ກັບບ້ານທ່າສະຫວ່າງເນາະ ບ້ານທ່າສະຫວ່າງເຂດທ່າງ່ອນເຮົາ ກໍຖືກຜົນກະທົບຈາກໄພນ້ຳຖ້ວມອີກຄືກັນ ຖືວ່າເສຍຫາຍ. ຖືວ່າເສຍຫາຍບໍ່ໜ້ອຍຄືກັນສຳລັບຈຸດນີ້. ນີ້ລະດັບນ້ຳຍັງມາຮອດຈຸດເດີ່ນເຮືອນເບິດແລ້ວເດ້ນີ້. ຖ້າຫາກວ່າເພີ່ມຂຶ້ນມາອີກ ກໍຄິດວ່າໜ້າຈະລຳບາກຄືກັນສຳລັບຈຸດນີ້ ຍ້າຍເຄື່ອງຍ້າຍຂອງອີກແຫຼະ. ສຳລັບເຮືອນຫຼັງນັ້ນ ເພິ່ນກຳລັງຍ່າງເຂົ້າໄປຫັ້ນ ກໍເປັນບ່ອນນອນເພິ່ນວ່າຊັ້ນເດ. ຫຼັງຈາກແຕ່ມື້ວານເພິ່ນຍ້າຍເຄື່ອງ ແຕ່ເຊົ້າຫັ້ນແຫຼະເນາະ ເພິ່ນຍ້າຍເຄື່ອງຂຶ້ນມາໄວ້ຈຸດນີ້ແລ້ວ ສຳລັບເຄື່ອງຢູ່ເຄື່ອງກິນເຄື່ອງນອນຕ່າງໆ ເພິ່ນກຳລັງຈະຕຽມກາງຜ້າເຕັນເພື່ອຈະກັນແດດກັນຝົນໃຫ້ຕູ້ເຢັນ ເຄື່ອງໃຊ້ຕ່າງໆ. ໂອ້ ຖືວ່າປະສົບຄວາມເສຍຫາຍຫຼາຍສົມຄວນສຳລັບຈຸດນີ້ພີ່ນ້ອງ ຢູ່ໃນເຂດບ້ານທ່າສະຫວ່າງ. ຖືວ່າຂຶ້ນໄວວ່າຊັ້ນເດ ຈາກມື້ຄືນມາຮອດຕອນເຊົ້າມື້ນີ້ເນາະ. ມື້ນີ້ກໍວັນທີ 2 ຂອງເດືອນຕຸລາ ປີ 2025 ພີ່ນ້ອງ. ສະຖານະການຂອງນ້ຳ ງົວຄວາຍກະຢາກຊອກຫາບ່ອນຢູ່ແລ້ວເດ້ນີ້ ຍ່າງລາຍໆຢູ່ພຸ້ນນະ. ບໍ່ແມ່ນແຕ່ຄົນ ສັດລ້ຽງກະຖືກຜົນກະທົບຄືກັນ ບໍ່ມີບ່ອນຊິໄປ. ນີ້ ແບ້ນີ້ ຈັກໜ້ອຍກະໝົດຫຍ້າກິນແຫຼະ. ຈຸດນີ້ນີ້ໜັກໜ່ວງຄືກັນ ເຂົ້າຫາຫົນທາງໜ້າບ້ານຂອງປະຊາຊົນແລ້ວ. ເບິ່ງຂີ້ກະເດືອນພີ່ນ້ອງ ໂອ້ໂທ້ ຂີ້ກະເດືອນບັກຫຼາຍໆ ໜີຕາຍຄືກັນເນາະ ມັນກະໄດ້ ນ້ຳຖ້ວມຢູ່ບໍ່ໄດ້. ປາດຕິໂທ້ ຜູ້ໃດຢາກໄດ້ຂີ້ກະເດືອນໄປຊິດເບັດ ມາເອົາຢູ່ພີ້ເດີພີ່ນ້ອງເອີຍ. ເຂດທ່າສະຫວ່າງພີ້ແຫຼະ ບ້ານທ່າສະຫວ່າງ ເຂດທ່າງ່ອນ. ປາດໂທ້ ຂຶ້ນເຕັມເລີຍພຸ້ນນະ ພີ່ນ້ອງເອີຍ. ຮຸນແຮງເດ້ ນ້ຳຂຶ້ນມາໃນເທື່ອນີ້ນີ້ນະ ຖືວ່າບໍ່ນ້ອຍ. ກະບ້ານເຮືອນປະຊາຊົນກະຫຼາຍຫຼັງຄາເຮືອນເດ້ ຖືກຜົນກະທົບນີ້ນະ. ຢູ່ໃນພື້ນທີ່ນີ້ກະເຂດຈະໃກ້ໆກັນກັບສາຍນ້ຳໂຄນເນາະ ສຳລັບບ້ານເຮືອນປະຊາຊົນຢູ່ເຂດນີ້ເນາະ. ຂີ້ກະເດືອນພີ່ນ້ອງ ກອງອີ່ຫຼີເລີຍ. ປາດໂທ້ ພຸ້ນນະ ແບບນ້ຳຖ້ວມເດ້ເນາະ ມັນຢູ່ບໍ່ໄດ້ ຂີ້ກະເດືອນອີ່ພໍ່ອີ່ແມ່ ທາງແມງຈີ່ຫຼີດກະພອງນັ້ນ. ໂອ້ ມີຮອດຂີ້ເຂັບ ອັນຕະລາຍ. ສັດມີພິດກະຍັງມີຫຼາຍເດ້ ຄັນປະເພດນ້ຳຖ້ວມນີ້ເນາະ. ຖືກຜົນກະທົບຫຼາຍພີ່ນ້ອງ ຫຼາຍຫຼັງຄາຢູ່ໃນຈຸດນີ້ ຈຸດນີ້ນີ້ເນາະ. ເພິ່ນປັກໄມ້ໝາຍ ຊົ່ວໂມງໜຶ່ງ 2 ເຊັນ ຊົ່ວໂມງໜຶ່ງ 2 ເຊັນກໍບໍ່ທຳມະດາເດ້ຫັ້ນເນາະ. ມັນໄປໜ້າ ມັນບໍ່ຄືລົດເດ້ເນາະ. ໂອ້ ຖືວ່າຮຸນແຮງພີ່ນ້ອງ ຖືກຜົນກະທົບ ແຕ່ລະຮ່ອມ ແຕ່ລະຊອຍ ຖືວ່າເສຍຫາຍ. ໂອ້ ເຮືອນຫຼັງນັ້ນເນາະ ຫຼັງບັກໃຫຍ່ ຖືວ່າສັນຈອນບໍ່ໄດ້ ໄປໄດ້ແຕ່ເຮືອ ລົດຖືວ່າໝົດສິດເຂົ້າອອກເຮືອນ. ໜັກໜ່ວງ ໜັກໜ່ວງພີ່ນ້ອງ. ຍັງມີຫຼາຍຫຼັງພີ່ນ້ອງເອີຍ ຢູ່ເຂດທ່າສະຫວ່າງເຮົາ. ລົດນີ້ກໍຕ້ອງໄດ້ຫຍັບໄປເລື້ອຍຄືກັນ. ມັນຂຶ້ນມາຈໍກໍແລ່ນໄປພຸ້ນອີກ ຖືວ່າເພິ່ນກໍໄດ້ເຝົ້າລະວັງ. ນ້ຳກຳລັງຂະຫຍັບຂຶ້ນມາຮອດໂນນບ້ານແລ້ວພີ່ນ້ອງເອີຍ. ສ່ວນຈຸດນີ້ກໍຄືບ້ານໂນນບໍ່ແກ້ວເນາະ ບ້ານໂນນບໍ່ແກ້ວ ຮູ້ສຶກວ່າຈະຢູ່ທາງດ້ານຂອບເຂດເພິ່ນນີ້ກໍນ້ຳເລີ່ມຕຶງຂຶ້ນ ແຕ່ລະຫຼັງ ແຕ່ລະຫຼັງ. ບ້ານໂນນບໍ່ແກ້ວ ທ່າງ່ອນພີ່ນ້ອງ ບ້ານໂນນບໍ່ແກ້ວ ເຂດທ່າງ່ອນ ເມືອງໄຊທານີເຮົາຄືກັນ. ສຳລັບຈຸດນີ້ ສັງເກດເບິ່ງເຮືອນຫຼັງນີ້ ເພິ່ນກະ ນ້ຳຮູ້ສຶກວ່າຈະເຄິ່ງເຮືອນແລ້ວເດ້ຫັ້ນ ເຄິ່ງປະຕູຮົ້ວລະ. ໜັກໜ່ວງ ໜັກໜ່ວງ. ສ່ວນຈຸດນີ້ກໍຄືຂົວຂ້າມນ້ຳເຄັມ ຂົວນ້ຳເຄັມພີ່ນ້ອງ ຂ້າມໄປຫາບ້ານນາຄູນນ້ອຍ ບ້ານຢູ່ເຂດດົງບອງໜອງຍາວ. ສຳລັບຂົວຈຸດນີ້ເນາະ ລະດັບນ້ຳນີ້ຮູ້ສຶກວ່າຈະຫາຢູ່ພຸ້ນແຫຼະ ປາຍກໍໄຜ່ພຸ້ນແຫຼະ. ລະດັບນ້ຳເຮືອນປະຊາຊົນທີ່ວ່າຢູ່ໃນອ້ອມແອ້ມແຖວນີ້ກໍຖືວ່າຖືກຜົນກະທົບໝົດເນາະ. ລະດັບນ້ຳຍັງຂຶ້ນຢ່າງຕໍ່ເນື່ອງພີ່ນ້ອງ, ຕາມການສອບຖາມປະຊາຊົນທີ່ວ່າເພິ່ນຖືກຜົນກະທົບຫັ້ນເນາະ. ພຸ້ນ ເຫັນແຕ່ຫຼັງຄາພໍລິບໆພຸ້ນ. ເຄິ່ງເຮືອນແລ້ວ ອັນນັ້ນກໍໄດ້. ເປັນການຕິດຕາມ ແລະ ອັບເດດສະຖານະການຂອງນ້ຳພີ່ນ້ອງ ໃນຕອນເຊົ້າຂອງວັນທີ 2 ເນາະ ຕອນສວຍໆ. ຄລິບວິດີໂອນີ້ເຮົາກໍຈະເອົາສ່ຳນີ້ສາກ່ອນ ໃຫ້ທຸກທ່ານໄດ້ຕິດຕາມຮັບຊົມ. ດຽວຊ່ວງຕອນແລງຈະຕິດຕາມ ແລະ ອັບເດດອີກ ລະຫວ່າງຕອນເຊົ້າຫາຕອນແລງນີ້ ນ້ຳມັນຈະຂຶ້ນໜ້ອຍຫຼາຍສ່ຳໃດ ໃຫ້ທຸກທ່ານໄດ້ຮັບຊົມຮັບຮູ້ອີກເທື່ອໜຶ່ງພີ່ນ້ອງ. ສຳລັບຢູ່ໃນຂອບເຂດບ້ານທ່າງອອນເນາະ, ຂອບເຂດບ້ານທ່າງອອນ ເມືອງໄຊທານີເຮົານີ້ເອງ. ສຳລັບສະຖານະການຂອງນ້ຳກະຕາມທີ່ເຮົາເລາະເບິ່ງແຕ່ລະພື້ນທີ່ແຕ່ລະເຂດ. ສຳລັບຄລິບວິດີໂອນີ້ກະຈົບສ່ຳນີ້ສາກ່ອນ ສັ້ນໆ ພີ່ນ້ອງ, ເອົາໄວ້ຕິດຕາມຊ່ວງຕອນແລງ ຂ້າພະເຈົ້າຈະນຳສະເໜີໃຫ້ທຸກທ່ານໄດ້ຮູ້ລະດັບຂອງນ້ຳອີກເທື່ອໜຶ່ງ ວ່າຈະຂຶ້ນແຮງເພີ່ມຫຼາຍໜ້ອຍຫຼາຍສ່ຳໃດເນາະ. ສຳລັບຄລິບນີ້ຈົບພຽງເທົ່ານີ້, ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ.